ອາຈານ, ກ່ອນຈະແກ້ເລກໂຈດຟີຊິກສາດ, ນັກແກ້ຕ້ອງເຮັດແນວໃດຈຶ່ງຈະຖືກຕ້ອງ? ຄຳຖາມນີ້ດີຫຼາຍ. ກ່ອນຈະແກ້ເລກໂຈດຟີຊິກໃຫ້ຖືກຕ້ອງ, ນັກຮຽນ, ນັກແກ້ຄວນເຮັດຕາມຂັ້ນຕອນນີ້ເດີ້. ໜຶ່ງ, ອ່ານໂຈດໃຫ້ເຂົ້າໃຈກ່ອນ. ອ່ານຢ່າງຊ້າໆ, ຮູ້ວ່າໂຈດໃຫ້ຫາຫຍັງ, ຢ່າຟ້າວແທນສູດ. ສອງ, ກຳນົດຂໍ້ມູນທີ່ໃຫ້ ແລະ ສິ່ງທີ່ຕ້ອງການຫາ. ຂຽນຄ່າທີ່ໂຈດໃຫ້ມາ M V T F M ຂຽນວ່າຕ້ອງຫາຄ່າຫຍັງ. ສາມ, ວາດຮູບ ຫຼື ຜັງການເຄື່ອນໄຫວ, ຊ່ວຍໃຫ້ເຫັນສະຖານະການຊັດ, ໂດຍສະເພາະໂຈດແຮງ, ການເຄື່ອນໄຫວ, ໄຟຟ້າ. ສີ່, ເລືອກສູດໃຫ້ຖືກ. ຢ່າເລືອກສູດຕາມຄວາມຄຸ້ນ, ເບິ່ງວ່າສູດນັ້ນມີຄ່າທີ່ໂຈດໃຫ້ຄົບບໍ່. ຫ້າ, ແທນຄ່າພ້ອມຫົວໜ່ວຍ. ໃສ່ຫົວໜ່ວຍ M S K G N, ປ່ຽນໜ່ວຍໃຫ້ເປັນ SI ກ່ອນ. ຫົກ, ຄຳນວນຢ່າງລະມັດລະວັງ. ຈັດຮູບສົມການໃຫ້ດີ, ຢ່າຟ້າວເພາະຜິດງ່າຍ. ເຈັດ, ກວດຄຳຕອບຄືນ. ຄ່າທີ່ໄດ້ສົມເຫດສົມຜົນບໍ່? ຫົວໜ່ວຍຖືກບໍ່? ສາຍ, ຈື່ໄວ້, ຟີຊິກບໍ່ແມ່ນທ່ອງສູດ, ແຕ່ແມ່ນເຂົ້າໃຈຫຼັກການ.